ເອົ້າ ບ່າວສຸກໂທຫາສາວ. ອຸ້ຍ ອ້າຍຫຼໍ່ແທ້ບາດນີ້. ເອົ້າ ເຂີນລະ ເຂີນ. ນີ້ໝູ່ນີ້ ກຳລັງເລີຍຕິ. ນ້ອຍລົມກັບເຈົ້າຫຼາຍ ບ່າວສຸກຊິຫຼົງມັກເຈົ້າ. ໂດຍ ຂ້ອຍກໍຮັກລາວຄືກັນ. ແລ້ວກໍເຮັດຫ້ອງນ້ຳໃຫ້ເພິ່ນ. ອັນນີ້ ນີ້ເກືອກັບແປ້ງນົວ ຊື້ມາຕອນເດີ. ເອົາ ແລະ ຄົນເກັ່ງ ຄົນບັກເກັ່ງໆໜຶ່ງບໍ່ໃຫ້. ໂອ້ ພຸ້ນນະ ຮູ້ຮອດວຽກໃດ໋ພີ່ນ້ອງ. ລາວກະຍັງໂສດ ໂສດແບບສະໜິດຄືກັນຫັ້ນນະ ກໍເລີຍຢາກມາທຳຄວາມຮູ້ຈັກລຶ້ງເຄີຍກັບສາວໆບ້ານຊົງ. ບໍ່ແມ່ນວ່າມາປຶບແລ້ວຊິເອົາເມືອເລີຍ ບໍ່ແມ່ນ. ໄດ້ພົບນວນນາງສາວບ້ານຊອກທາງ ມາແຕ່ຫາກິນເນາະ. ຫາໃກ້ຊິຮອດຫ້ວຍອີບູດ ເພິ່ນວ່າຫ້ວຍນີ້ແຫຼະເປັນຫ້ວຍທີ່ໃຫຍ່ ແລ້ວກະເປັນອຸປະສັກໃຫ້ກັບຊາວບ້ານຫຼາຍທີ່ສຸດເນາະ ໃນຊ່ວງລະດູຝົນ ເພາະວ່າຄົນທີ່ຈະຜ່ານໄປຜ່ານມາເສັ້ນທາງທາງນີ້ເຂົ້າໄປຍັງຕົວເມືອງນີ້ ຖ້າວ່າແມ່ນ້ຳແຫ່ງນີ້ນີ້ຂຶ້ນສູງຫັ້ນນະ ຈະເຮັດໃຫ້ໄປບໍ່ໄດ້ ໂດຍສະເພາະຕອນທີ່ເຂົາເຈົ້າຖືພາ ເຈັບທ້ອງເກີດລູກ ຫຼືວ່າເຈັບເປັນອື່ນໆຫຼາຍໆ ຊິເອົາໄປໂຮງໝໍເມືອງນີ້ຍາກເລີຍພີ່ນ້ອງ ຈຸດນີ້ນະ. ດຽວພາລົງໄປເບິ່ງຫ້ວຍອີບູດ. ນີ້ແຫຼະຫ້ວຍອີບູດ. ດຽວເຮົາພາລົງໄປທາງລຸ່ມ. ນີ້ເນາະ ແຕ່ຍາມແລ້ງກໍໄປງ່າຍຢູ່ ແຕ່ຍາມຝົນນີ້ຍາກເລີຍ ນ້ຳມັນຈະຖ້ວມເບິດເນາະ ຕາຍນ້ຳລົ້ນ. ດຽວຈອດຊື້ເຄື່ອງກ່ອນໜ້ອຍໜຶ່ງ. ມີແປ້ງນົວບໍ່? ແປ້ງນົວ. ໂດຍ ດຽວຊື້ໄປຕອນພໍ່ຂັນເພິ່ນຢູ່ເນາະ ຢູ່ເຮືອນເນາະ ຂັນອັນນີ້ນະ. ຢູ່ເນາະ ຊິຊື້ໄປໃຫ້ລາວ. ລາວຊື້ໄປໃຫ້ລາວເນາະ. ເອົາ ດຽວຊິເດີຍ ເອົາເກືອກັບແປ້ງນົວຢ່າງລະຖົງຊະ ໄປພໍໄດ້ຕ້ອນລາວ. ຊື້ໄປຕ້ອນເພິ່ນ ພີ່ນ້ອງ ເພິ່ນຢູ່ຜູ້ດຽວ. ຢູ່ຜູ້ດຽວ. ສຳຄັນກໍເກືອກັບແປ້ງນົວນີ້ລະ. ເປັນເທົ່າໃດ? 30 30 ເນາະ. ຊື້ໄປຕ້ອນຜູ້ເຖົ້າ ເພິ່ນແຂນກຸດຢູ່ຄົນດຽວ. ອີ່ຕົນເພິ່ນ ບໍ່ຕຽງມາເຮັດຫ້ອງນ້ຳໃຫ້ເພິ່ນເທື່ອໜຶ່ງແລ້ວລະ. ດຽວເຮົາມາແວະພໍ່ຂັນໜ້ອຍໜຶ່ງ ເພິ່ນເປັນຄົນພິການ ແຂນກຸດ ຢູ່ຜູ້ດຽວ. ບໍ່ຕຽງເຄີຍມາເຮັດຫ້ອງນ້ຳໃຫ້ເພິ່ນເທື່ອໜຶ່ງ ດົນແລ້ວແຫຼະ. ມາເບິ່ງວ່າເພິ່ນຢູ່ຈັ່ງໃດລະ. ພໍ່ຂັນ ໂອ້ ເອົາຜູ້ສາວມານອນຢູ່ເສີຍເຕີດຢູ່ເນາະ. ອໍ ເອົາຜູ້ສາວມານອນຢູ່ເຮືອນເພິ່ນໄດ້ ພີ່ນ້ອງພຸ້ນເນາະ. ເບິ່ງດູ ໂພນ ຄັກແທ້. ເປັນແນວໃດ? ຢູ່ດີມີແຮງຢູ່ບໍ່? ດີແຮງ ເຈັບແອວຢູ່ຫວາ? ເຈັບແອວ ລຸກໄດ້ຢູ່ບໍ່? ໄດ້ຢູ່ ນັ່ງ ນອນຢູ່ຫັ້ນກໍໄດ້. ດຽວເຮົາຂຶ້ນໄປຫາ. ໂອ້ຍ ຂຶ້ນໄປຫາພໍ່ຂັນໜ້ອຍໜຶ່ງກ່ອນ ມາແວະເພິ່ນ. ດຽວນີ້ເພິ່ນໄຄແດ່ແລ້ວ ເພິ່ນມີ ເປັນໄດ້ນ້ຳໃນເຂົາເຈົ້າຕໍ່ໃຫ້ຢູ່ບໍ່? ຕໍ່ຢູ່ເນາະ. ບໍ່ຕຽງຄຳຊື້ທໍ່ມາໃຫ້ ແລ້ວກະອັນນັ້ນເປີດ. ອ້າວ ມັນຄືບໍ່ມາຊະ? ມັນປິດພຸ້ນບໍ? ເຂົາປິດເນາະ. ບໍ່ຕຽງຊື້ທໍ່ນີ້ມາໃຫ້ ແລ້ວກະເຮັດຫ້ອງນ້ຳໃຫ້ເພິ່ນ. ອັນນີ້ ນີ້ເກືອກັບແປ້ງນົວ ຊື້ມາຕອນເດີ. ເອົາ ຢູ່ຜູ້ດຽວ. ໄຟນີ້ມັນໃຜເອົາມາໃຫ້? ໄຟລູກສາວຊື້ໃຫ້. ລູກສາວຊື້ໃຫ້. ຊັ້ນ ເອົາມາຢ້ຽມສ່ຳນີ້ເດີ. ລູກຊິໄປຕໍ່ເດີ. ຢູ່ດີມີແຮງ ຫັນແຮງ. ໄປພີ່ນ້ອງ. ໄປທີ່ ຮະ? ໄປຕູ້ ໜ້າຕານ. ໂອ້ ນັ້ນແຫຼະພໍ່ເຖົ້າເອີຍ. ບ້ານນີ້ກໍເປັນຄຸ້ມໜຶ່ງຂອງບ້ານເມືອງຫຼວງຄືກັນເນາະ ເປັນ ເອີ້ນວ່າບ້ານໂພນຄໍ້ ອີກຄຸ້ມໜຶ່ງຂອງບ້ານເມືອງຫຼວງ. ແຕ່ສ່ວນໃຫຍ່ກໍຊິເປັນຊົນເຜົ່າລາວ ຊົນເຜົ່າລາວທົ່ວໄປ. ດຽວເຮົາໄປແວະຖາມອີກສາວໜຶ່ງກ່ອນພີ່ນ້ອງ ບໍ່ຮູ້ວ່າເພິ່ນມາແລ້ວບໍ່ແຕ່ໄທ ຫຼືວ່າເພິ່ນຍັງໄປໄທບໍ່. ສ່ວນຫຼາຍຢູ່ນີ້ເພິ່ນໄປໄທເບິດເລີຍ. ສຳລັບອັນຜູ້ນ້ອຍໆນະ ຄືຊິໄປໂຮງຮຽນແລ້ວລະ. ໂອ້ ໄປທາງໃດ? ຢູ່ດີມີແຮງ. ຜູ້ນ້ອຍໄປໂຮງຮຽນແລ້ວເນາະ? ໄປກາງບ້ານ. ຜູ້ເວົ້າເກັ່ງໆຫັ້ນໃດ. ໂອ້ ສາວແປ້ງຍັງຢູ່ໄທພຸ້ນບໍ? ໃຜມາຫານີ້ບໍ່ຮູ້. ນີ້ບໍ່ ຖະແຫຼງຂ່າວຫຼັງເນາະ. ເວົ້າເກັ່ງໆເດ້ ຜູ້ນີ້ນີ້ເບິ່ງ. ແລ່ນໄຟບໍ່ອັນນີ້? ແລ່ນໄຟແມ່ນບໍ່? ເດີນໄຟໃໝ່. ຄຽດໃຜ? ມາບອກຄຽດຜູ້ນີ້. ໂອ້ ພໍ່ຮ້າຍບໍ່ລູກ? ເຈົ້າເຮັດຫຍັງພໍ່ຈັ່ງຮ້າຍລູກ? ເອົາສະປະມານີ້ແລ້ວມັນຕົກລົງ. ລູກບໍ່ໄດ້ຕັ້ງໃຈເນາະ. ພໍ່ນີ້ກໍບໍ່ໄດ້ຕັ້ງໃຈກໍຮ້າຍບໍ? ເມື່ອກີ້ນີ້ນີ້. ໂອ້ຍ ຄົນເກັ່ງ ບໍ່ເປັນຫຍັງດອກ ພໍ່ແພງຢູ່ເນາະ ເນາະ ພໍ່ແພງຢູ່ເນາະ. ເນີ້ຍ ຟັງ ເອື້ອຍແປ້ງບໍ່ມາຢາມເລີຍບໍ່ເຮີ້ຍ? ແລະຄົນເກັ່ງ ຄົນບັກເກັ່ງໆໜຶ່ງບໍ່ໃຫ້ ໂອ້ ພຸ້ນນະ ຮູ້ຮອດວຽກໃດ໋ ພີ່ນ້ອງເອີຍ ເບິ່ງດູນີ້. ໂຕ ຮູ້ວຽກເຮືອນວຽກຊານໄດ້. ນ້ຳກິນບໍ່ລູກ? ນ່າ ໂອ້ ຄຽດພໍ່ຮ້າຍເພິ່ນເນາະ. ເຮັດໂທລະສັບຕົກ ບໍ່ໄດ້ຕັ້ງໃຈກໍຮ້າຍພໍ່ກໍໄດ້. ດຽວບໍ່ຕຽງຊິບອກລາວເດີວ່າເທື່ອໜ້າບໍ່ຕ້ອງຮ້າຍເນາະ. ບອກເອົາ ບອກດີໆກໍໄດ້ແມ່ນບໍ່? ເທື່ອໜ້າຊິບອກພໍ່ເຈົ້າເດີ. ບອກເອົາ ລູກຮູ້ຄວາມຢູ່ເນາະ. ບໍ່ໄດ້ຢາກໃຫ້ຕົກຈັກໜ້ອຍນະ. ໂອ້ ແທ້ໃດ ໂອ້ ວຽກໂຮງງານເດ້. ອີຫຼ້າຊິເຮັດຫຍັງນີ້? ຫຼັງໄປຕົ້ມນ້ຳ. ຕົ້ມນ້ຳອີກ. ເບິ່ງແມ່ ເບິ່ງດູ. ຮູ້ວຽກ ຮູ້ວຽກແທ້ໃດ. ເພິ່ນເວົ້າອີພໍ່ຫາ ເຮົາບໍ່ໄດ້ຕັ້ງໃຈກໍຍັງຮ້າຍເຮົາ. ເຮົາເຮັດຕົກ ເຮົາກໍບໍ່ໄດ້ຕັ້ງໃຈ ເພິ່ນເວົ້າ. ເດ້ ເພິ່ນດັງໄຟຕົ້ມນ້ຳໝູ່ໂນ້ນນີ້. ໄຄຢູ່ ກິນໄດ້ຢູ່. ໄຄແນ່ ກິນໄດ້ຢູ່. ໂອ້ ຄຽດຢູ່ ແຕ່ວ່າເຮັດວຽກ. ປາດໂທ້ ໂອ້ ເອື້ອຍແປງບໍ່ໄດ້ໂທມາເລີຍບໍ່ເຮີ້ຍ? ບໍ່ໂທເລີຍເນາະ. ໂອ້ຍ ແລ້ວ ມື້ຫັ້ນລະໂທຢູ່. ມື້ຫັ້ນໃດ? ເພິ່ນວ່າໄດ້ມີຜູ້ບ່າວໄທແລ້ວບໍ່? ຍັງ. ຍັງໂສດຢູ່ເນາະ. ເອື້ອຍໄປໃສກໍລູກ? ລາວໄປໄທ. ລາວໄປເຮັດວຽກບ່ອນໃໝ່ ລາວໄປດູໄບ. ໄປດູໄບ? ໂອ້ ປາດໂທ້ ໄປດູໄບລະບາດນີ້ສາວແປ້ງ. ແລ້ວ ແລ້ວ ບໍ່ໄດ້ມາຢາມເມືອງລາວແລ້ວ ບັດນີ້ໄປດູໄບລະ. ຝາກຄວາມຄິດຮອດຫາເອື້ອຍແປ້ງແດ່ໄວ້. ເອື້ອຍແປ້ງເອີຍ ຄິດຮອດເດີ. ບໍ່ຄິດຮອດລາວ ໃຫ້ລາວໄປເຮັດວຽກຊະເນາະ. ເອົາ ອີ່ຫຼ້າເຮັດວຽກອີ່ຫຼ້າຊະບາດນີ້. ໂອ້ຍ ຄຽດພໍ່ຮ້າຍ ແຕ່ວ່າກໍຍັງເຮັດວຽກໄດ້. ບັນຍາກາດແຖວນີ້ນີ້ກໍງາມເລີຍພີ່ນ້ອງ ເບິ່ງແມ ພູເຂົາ ຢູ່ເມືອງນາກາຍເຮົາ ທີ່ມີຜາຫີນປູນແບບນີ້ແນ່ ກໍຈະລົງມາທາງເຂດບ້ານທົ່ງເມືອງຫຼວງ ແລ້ວກໍໄປຫາບ້ານນາຕານເນາະ. ເຊິ່ງຖະໜົນສາຍນີ້ ຫົນທາງສາຍນີ້ນີ້ ເຕັມໄປດ້ວຍທຳມະຊາດ ວິວທຳມະຊາດທີ່ສວຍງາມ ແລ້ວກະພາບບັນຍາກາດວິຖີຊີວິດທີ່ລຽບງ່າຍ ຕາມຖະໜົນຫົນທາງຈົນສຸດສາຍທາງເລີຍເນາະ ສຸດສາຍທາງເລີຍ. ມາທາງນີ້ແມ່ນຮອດ ຕົວນີ້ໜ້າຈະເປັນຄຸ້ມບ້ານຊົງແຫຼະພີ່ນ້ອງ. ອັນນີ້ບ້ານຊົງ ບ້ານຊົງດອນແກ້ວ ບ້ານຍາງ. ສາຍທາງນີ້ຍັງເປັນເຂດເມືອງ ບ້ານທົ່ງເມືອງຫຼວງ. ຕໍ່ໄປເພິ່ນກໍຈະລວມເປັນຕາແສງ ເພິ່ນຈະໂຮມ ແລະ ໂຮມກັນເຂົ້າໄປຈາກເຂດສອງເຂດ ໂຮມເຂົ້າມາເປັນໜຶ່ງຕາແສງ ລວມແປດບ້ານເນາະ ໃນຕໍ່ໜ້າ. ບ້ານຍາງ ບ້ານຍາງ ຄຸ້ມບ້ານຊົງ. ໂອ້ ສຽວຂະໜາດພີ່ນ້ອງເອີຍ. ນີ້ ມືບໍ່ຕຽງ ແຕ່ຍັງນ້ອຍ ກໍຍ້ອນນີ້ແຫຼະ ໝາກກະບົກນີ້ແຫຼະ ເຮັດໃຫ້ເກືອບຂາດ. ເອົາ ທັກທາຍສະບາຍດີກັນຢູ່ທີ່ບ້ານຊົງ ບ້ານຊົງ ບ້ານຍາງ ເມືອງນາກາຍ ແຂວງຄຳມ່ວນຂອງພວກເຮົາ. ມື້ນີ້ມາກິນໝາກກະບົກພ້າ ເປັນສິນ ຜູ້ສາວມາເພ້ ໄວ້ກ່ອນ ມາເພ້ກ່ອນລະ. ໂອ້ຍ ມາເພ້ ຢ່າຂີ້ຄຸຍຫຼາຍ ມາເພ້ ມາເພ້ກ່ອນ ມາເພ້ກ່ອນ. ມາ ພີ່ຊິລ້ຽງໝາກກະບົກ. ໄວ້ ອ້າຍຊິຊື້ໝາກກະບົກລ້ຽງນີ້. ນ້ອງສາວເອີຍ ອ້າຍຊິລ້ຽງໝາກກະບົກ. ປາດໂທ້ ແລ່ນເຂົ້າປານພີສັງເນາະ ໂພດຊະລະ. ໂອ້ຍ ບໍ່ແມ່ນລູກອ້າຍໂຕະຕິ ເມື່ອກີ້ນີ້ຫະ? ຮະ? ຢູ່ຢູ່ບໍ່? ອ້າຍໂຕະຢູ່ຢູ່ບໍ່? ຮະ? ລາວໜີ ເມຍລາວໄລ່ໜີບໍ່? ອ້າຍໂຕະ ອ້າຍໂຕະ. ນີ້ພີ່ນ້ອງ ດຽວຊິມເບິ່ງ. ດູໄຂ່ລາວ. ໝາກກະບົກບ້ານນີ້ແຊບ. ຍົວະກິນຂອງເພິ່ນ ຍົວະກິນຂອງເພິ່ນ. ພີ່ແມ່ນເບິດອັນນີ້ເນາະ. ເພິ່ນໄປເກັບມານີ້ ກິໂລລະ 10 ປາຍພັນ. ອັນນີ້ໝາກກະບົກເຍີ. ຂໍໄດ້ບໍ່ໝາກກະບົກນີ້? ຫຶ? ໝາກກະບົກໜ່ວຍນີ້ຂໍໄດ້ບໍ່ເມະ? ນີ້ໝາກກະບົກໜ່ວຍນີ້ນະ. ໄກ່ຫຍັງ? ໄກ່ລາດແມ່ນບໍ່? ມັນຄືມາໄຂ່ຢູ່ນີ້ອະ? ເພິ່ນເວົ້າວ່າເວລາໄກ່ມັນມາໄຂ່ໃສ່ນີ້ ຄັນເຮົາຍ້າຍໄຂ່ມັນໄປໜ່ວຍໜຶ່ງນີ້ ແລ້ວມັນຊິບໍ່ມາໄຂ່ຕື່ມເລີຍໃດ໋ ມັນຊິໜີເລີຍ. ຄັນຊັ້ນແລ້ວເຮົາກະຊິບໍ່ຍ້າຍມາຕາມຫາສາວບ້ານສົງ. ຢູ່ໃສສາວບ້ານສົງ? ພາອ້າຍໄປແດ່. ສາວຫຍັງກໍ? ຫຶ? ສາວຫຍັງເຈົ້າເວົ້າເມື່ອກີ້ນີ້ຫະ? ສາວງາມທີ່ສຸດໃນໝູ່ບ້ານຫັ້ນນະ. ສາວສົມ. ສາວສົມ ພາອ້າຍໄປແດ່ເດີ ໄປຫາສາວສົມ. ເອົາ ລອງເບິ່ງພີ່ນ້ອງ ດຽວນ້ອງເພິ່ນຊິໄປ ພາໄປຫຼືບໍ່. ຄັນຄົວນີ້ຄັກແຮງເດ້ນີ້. ສ່ວນຫຼາຍຄົນແຖວໃດແມ່ມາຊື້? ແຖວບ້ານພຸ້ນແຫຼະ. ຄົນ ແຖວບ້ານເຈົ້າພຸ້ນແຫຼະ. ໂອ້ ແຖວບ້ານເຮົາພຸ້ນນະ ແຖວໃນຫົວພູພຸ້ນ. ເຂົາຊື້ໄປເຮັດຫຍັງ? ເຂົາຊື້ໄປຂົ້ວກິນບໍ່? ອ້າຍຕາໄດ້ລົງມາຊື້. ອໍ ອ້າຍຕາ. ອ້າຍແຕ້ວ. ເປັນສິນຄ້າທີ່ສ້າງລາຍຮັບໃຫ້ກັບໝູ່ບ້ານ. ມື້ໜຶ່ງເພິ່ນຜ່າໄດ້ຢູ່ປະມານ 2 ກິໂລ 2 ກິໂລເພິ່ນກໍໄດ້ຢູ່ມື້ລະ 30,000 ກີບເນາະ. ໄດ້ 30,000 ກະພໍໄດ້ເຫຼົ້າຂວດໜຶ່ງສອງຂວດໃຫ້ຜົວຢູ່. ເວົ້າຖືກໂພດເນາະ. ນະ ເຫັນຜູ້ສາວຄົນໜຶ່ງເພິ່ນປົບ ປົບບໍ່ພົ້ນເຮົາດອກ ເພາະວ່າເຮົາຊິຊື້ໝາກກະບົກມາສູ່ເພິ່ນກິນ. ເຂົາເຈົ້າມັກຢູ່ບໍ່ ໝາກກະບົກນະ? ເຂົ້ານີ້ເລີຍບໍ່? ຢູ່ໃສເຮືອນລາວ? ຢູ່ໃສເຮືອນລາວ? ເຮືອນຫຼັງໃຫຍ່ໆຮະ. ປາດ ແມ່ນແຕ່ຫຍັງວ່າມາຈຸ້ມເດີນຫຼາຍແທ້. ເບິ່ງ ອັດຄລິບ. ໃສຜູ້ສາວຫະ? ແຊງເລີຍ ແຊງຢູ່ບໍ່? ອ້າຍເຂົ້າແດ່ເດີ ໃຫ້ເຂົ້າກໍເຂົ້າ ບໍ່ໃຫ້ເຂົ້າກໍເຂົ້າ. ເອົາລະ ອັດປະຕູໃຫ້ເດີ ເລິກແລ້ວເດີ. ແຊງຢູ່ບໍ່? ອ້າຍຖ່າຍຢູ່ລຸ່ມເດີ. ຢູ່ໃສ? ເຮືອນ ແຕ່ລະເຮືອນອ້າຍໂຕະຫຼັງໃດລະວະ? ຫຼັງນັ້ນບໍ? ເພິ່ນຢູ່ນີ້ບໍ? ອ້າວ ລາວໜີ ລາວຍັງຊິມາບໍ່? ຄຳວ່າລາວໜີນີ້ ລາວອອກຈາກເຮືອນ ໃສ? ເຈົ້າມີຜູ້ສາວຊ້ອນໄວ້ຫຼາຍເນາະ ແຖວນີ້ເນາະ. ຫຼາຍແລ້ວ ແຕ່ລູກຂ້ອຍລະເອົາຜົວແລ້ວ. ເອົາຈັກປີລະລູກເຈົ້າ? ປີນີ້ບໍ? ຫາກໍເອົາ ຕອນເດືອນ 6 ນີ້. ຕອນເດືອນ 6 ກໍດີ. ໃສຜູ້ສາວຍັງໂສດນະ ຜູ້ນີ້ບໍ? ໂອ້ ຫຼານນີ້ນະ. ຫຼານບໍ? ຢາກໄດ້ບໍ່ຫຼານເຂີຍ? ໄດ້. ດຽວຊິຫາຫຼານເຂີຍໃຫ້. ມາແຕ່ໃສເມື່ອກີ້ນີ້? ໄອ້ເອີ້ນໃສ່ຄືປົບ ປົບແບບ ໄປໂຮງຮຽນ. ຮຽນຢູ່ຫ້ອງໃດ? ໄປສົ່ງນ້ອງ. ໄປສົ່ງນ້ອງ ນ້ອງບໍ່ໄດ້ຮຽນແລ້ວ. ດຽວນີ້ ຜ່າໝາກກະບົກໃຫ້ອ້າຍກິນເດີ. ໄວ້ ຜ່າເປັນບໍ່? ຜ່າເປັນບໍ່? ຜ່າເປັນ ເອົາໝາກກະບົກນະ ເອົາມາ ມາລອງເບິ່ງດູ. ລອງເບິ່ງພີ່ນ້ອງ ໃຫ້ຜູ້ສາວຜ່າໝາກກະບົກໃຫ້ກິນ. ນ້ອງຊື່ຫຍັງກໍວ່າ? ໂວ. ຮະ? ໂວ. ໂວ. ຊື່ວົງນະ. ວົງ. ສາວຫຍັງງາມທີ່ສຸດໃນໝູ່ບ້ານ? ເຈົ້າໄປວຽງເບິດແລ້ວ. ໂອ້ ຄົນງາມລະໄປວຽງ. ອັນນີ້ກໍງາມຄືກັນ. ນີ້ບ່າວສຸກ ຜູ້ສາວຜ່າ ເບິ່ງ ອ້າຍລອງຜ່າເບິ່ງດູ. ນີ້ເຈົ້າເຫັນບໍ່ມືອ້າຍ? ເປັນຫຍັງ? ຜ່າໝາກກະບົກນີ້ແຫຼະ. ຍ້ອນຜ່າໝາກກະບົກນີ້ແຫຼະນີ້. ເບິ່ງ ເອົາ ນີ້ເຮັດອັນນີ້ແຫຼະພີ່ນ້ອງ ແບບວ່າລະພິກ ນີ້ ອັນນີ້ ໂອ້ ສຽວຂະໜາດ. ໄດ້ກິນຢູ່ ເຫັນວ່າ ແມ່ນ ນ້ອງວົງ ເຮັດແນວໃດກິນແຊບ ໝາກກະບົກ? ບໍ່ຮູ້ຄືກັນ. ເຈົ້າເຄີຍເຮັດເມນູຫຍັງກິນແດ່? ບໍ່ເຄີຍ. ບໍ່ເຄີຍກິນ? ກໍເຄີຍກິນ ແຕ່ວ່າກິນລ້າໆ. ກິນລ້າໆເລີຍ. ກິນແບບໃດກິນລ້າໆ? ມີແຕ່ຜ່າກໍກິນ. ຜ່າກໍກິນ. ໂອ້ ແຊບເດ້ ເຮືອນນີ້ແຮງແຊບ. ໂອ້ ໝາກກະບົກນີ້ແຊບປານນີ້ກວ່າຕົ້ມໄກ່ອີກ. ໂອ້ຍ ມາຂັນຄັກແທ້. ຕົ້ມວ່າຊັ້ນນີ້ ຕົ້ມວ່າຊັ້ນນີ້ ເດ້ ຕົ້ມວ່າ. ຕ້ອງແມ່ວ່າ ນັ້ນເດ້ ເຫັນບໍ່? ໄກ່ເພິ່ນພີ່ນ້ອງ ໄກ່ເພິ່ນນ້ອງວົງ ເບິ່ງຊິຖາມນ້ອງວົງ. ແຊບບໍ່ສຸກ? ເອົາ ກິນເບິ່ງດູ ມາຊີມເບິ່ງດູ ບໍ່ສຸກຊີມເບິ່ງ. ນີ້ ເປັນໃດ? ຫວານຈ້ວຍ. ແຊບ. ນີ້ອ້າຍຊິແນະນຳໃຫ້ຮູ້ນ້ອງຊາຍອ້າຍ ໜຸ່ມໂສດ ໜຸ່ມໂສດມາຈາກຫຼັກ 20 ນ້ອງວົງ. ຜ່າອີກດູລະ ຜ່າໃຫ້ຜູ້ບ່າວກິນແດ່. ເຂີນບໍ່? ບໍ່ໄດ້ເຂີນ. ເຄີຍມີຜູ້ບ່າວມາລົມຢູ່ເຮືອນຫຼາຍໆຄົນຈັກເທື່ອລະ? ເທື່ອດຽວ. ເອີ ຄືງ່າຍແທ້ເຈົ້າຜ່າຫາ ມັນກໍບໍ່ໄດ້ຍາກ. ເອີ ເອົາໃຫ້ຜູ້ບ່າວກິນຊະ ໂຕມັນງ່າຍໆ ຫາ. ຫວານຈ້ວຍໂລດແລ້ວບາດນີ້. ເຈົ້າຢາກກິນບໍ່ລາວຜ່າ? ຂົ້ວກິນແຊບບໍ່? ແຊບ. ເມື່ອກີ້ນີ້ໄປໃສເກາະ? ໄປຕອນ ໄປສົ່ງນ້ອງ ໄປສົ່ງນ້ອງ. ແຊບ ມັນ. ຜູ້ບ່າວມາລົມຫຼາຍບໍ່? ບໍ່ມີ. ໂຕວ່າ ແຕ່ມີຢູ່ ແຕ່ວ່າ ໂສດ. ບໍ່ໂສດແນວໃດ? ໂສດຜົວຕິດ. ໂສດຜົວຕິດ. ມີແຟນແລ້ວ. ຢ່າປາກ. ເອີຍ ຜູ້ບ່າວຈະເບິ່ງຢູ່ ຢ່າປາກ. ໂສດໃຫ້ອ້າຍໜ້ອຍໜຶ່ງ ໂສດ ໂສດ. ອ່ະ ໂສດກໍໄດ້ຊະ. ນານ ບັດຜູ້ບ່າວຮ້າຍລະ ຫ້າມເວົ້າ ຫ້າມເວົ້າວ່າອ້າຍຕຽງບັງຄັບເດີ. ໂດຍ. ເຮົາເຄີຍທຳເລື່ອງຮ້າວສານໃຫ້ກັບຫຼາຍຄູ່ມາແລ້ວ ຫຼັງຈາກທີ່ຄົບກັນມາດີໆ ອອກກ້ອງບໍ່ຕຽງຄຳເລີກກັນເລີຍ. ເຂົາເຂົ້າໃຈຜິດຕິບໍ? ເປັນຫຍັງເລີກກັນນະ? ເຂົາເຂົ້າໃຈຖືກຫັ້ນແຫຼ້ວ. ເອີຍ ກໍບໍ່ເປັນຫຍັງດອກເນາະ ຮູ້ວ່າອ້າຍມາຫຼິ້ນນຳຊື່ໆເນາະ. ໂດຍ. ນີ້ກໍມາຫຼິ້ນນຳຊື່ໆ ນີ້ກໍຜູ້ບ່າວຕິດຕໍ່ຜູ້ສາວໃຫ້ລາວແດ່. ມີບໍ່ຄົນໂສດແບບ ໂສດແບບສະໜິດ ສະໜິດເລີຍຫັ້ນນະ? ມີ. ລາວກໍຍັງໂສດ ໂສດແບບສະໜິດຄືກັນຫັ້ນນະ ກໍເລີຍຢາກມາທຳຄວາມຮູ້ຈັກລຶ້ງເຄີຍກັບສາວໆບ້ານສົງ. ບໍ່ແມ່ນວ່າມາປຶບແລ້ວຊິເອົາເມືອເລີຍ ບໍ່ແມ່ນດອກເນາະ ກໍຕ້ອງທຳຄວາມເຂົ້າໃຈຮູ້ຈັກກັນກ່ອນ. ເອົາ ບ່າວສຸກຜ່າລອງເບິ່ງດູ ຜ່າໃຫ້ນ້ອງວົງກິນເບິ່ງດູ. ຄັນຊິໃຫ້ປ້ອນໄປຜູ້ບ່າວລາວຊິຄຽດ ມາເຮັດຄອນເທັນອັນນີ້ຕາຍໂລດເຮົາວ່າ ເນາະ. ບໍ່ໄດ້ກໍເນາະ ຜູ້ບ່າວບອກເລີກກໍເນາະ ເຂົາຫຶງເດ້ເນາະ. ເຂົາຫຶງແຮງບໍ່? ກໍບໍ່ປານໃດ ກໍບໍ່ປານໃດເນາະ. ຖືວ່າເຂົາປ່ອຍໃຫ້ເຈົ້າລົມບ່າວອື່ນໄດ້ຢູ່. ຄັນສົມມຸດຮູ້ວ່າເຂົາລົມສາວແລ້ວ ເຈົ້າຢາກຮ້າຍບໍ່? ກໍຢາກຮ້າຍ ແຕ່ກໍໃຫ້ອະໄພໄດ້. ແມ່ນ ໄດ້ເນາະ. ໃຫ້ອະໄພໄດ້ຈັກເທື່ອ? ອັນນີ້ກໍຕອບບໍ່ໄດ້ ຕອບບໍ່ໄດ້ ແລ້ວແຕ່ເນາະວ່າຊິຮ້າຍແຮງສ່ຳໃດ. ຄັນສົມມຸດປຶບໄປເຫັນຜູ້ບ່າວຊ້ອນທ້າຍຜູ້ສາວໄປປັບນີ້ ຊິເຮັດແນວໃດ? ກໍໃຫ້ເຂົາໄປໂລດແຫຼະ ມັນຊິເຫັນແລ້ວເນາະ. ໂອ້ ຊິຫ້າມເຮັດຫຍັງຊະ? ເອົາແນວນັ້ນເລີຍບໍ? ແມ່ນ. ແລ້ວຊິຖາມຄຳໃດກ່ອນ ເວລາເຫັນໜ້າກັນ? ບໍ່ຈັກຊິຖາມເລີຍ ບໍ່ຢາກເບິ່ງໜ້າເລີຍ. ປາດໂທ້ ເອົາ ລະວັງເດີ ລະວັງເດີ ຂ້ອຍເປັນແຟນນ້ອງວົງ. ຢ່າເຮັດໃຫ້ໃຈວົງອອກ ແມ່ນບໍ່? ຄັນເຮັດໃຫ້ໃຈວົງອອກ ລະວັງແລ້ວ ມາຂໍຄືນດີຕອນທີ່ເບິດໃຈເນາະ ບໍ່ໄດ້ເດ້ເນາະ ນະ ຫຼານເນາະ. ເອົາ ໄດ້ກິນຢູ່ບໍ່ ບ່າວສຸກ? ຈັກວ່າ ອ້າຍວ່າຄືຊິບໍ່ໄດ້ກິນດອກ. ເອີ ເອົາ ສາວບ້ານສົງພີ່ນ້ອງ ສາວບ້ານສົງ. ຖາມເພິ່ນ ຖາມວ່າໂສດບໍ່ ຕອບໄວຂະໜາດໃດ. ບໍ່ໂສດແຫຼະວ່າ ຢ້ານແຕ່ແຟນເຂົ້າໃຈຜິດ. ໂສດໄວ້ກ່ອນ ໂສດກ່ອນ. ດູ ກິນເບິ່ງດູ ໃຫ້ເຈົ້າຂອງເຮືອນກິນເບິ່ງດູ ເປັນແນວໃດ? ຜູ້ບ່າວເຄີຍຜ່າໝາກກະບົກໃຫ້ກິນບໍ່ ຜູ້ບ່າວເຈົ້າ? ບໍ່ເຄີຍ. ນັ້ນ ເຄີຍປ້ອນຂະໜົມບໍ່? ກໍເຄີຍ. ເຄີຍຢູ່ເນາະ. ກິນແບບໃດ? ກິນປາເສັ້ນ ປາເສັ້ນຟິດໂຊນະ. ກິນປາເສັ້ນແລ້ວກະກິນ ກິນເຂົ້າ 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 ໜ້າກະໃກ້ເຂົ້າ ໃກ້ເຂົ້າ. ເຄີຍບໍ່? ເຄີຍມີໂມເມັນນັ້ນບໍ່? ບໍ່ເຄີຍ. ຢາກມີບໍ່? ກໍຢາກມີ. ຢາກມີ. ວັນເກີດເຂົາໄດ້ອວຍພອນບໍ່? ບໍ່. ເຂົາໄປຫຼິ້ນ ວັນເກີດນ້ອງ. ວັນເກີດເຈົ້າ ເຂົາລະໄປຫຼິ້ນ ຕອນສົງການ. ເອົາ ເຈົ້າໄປເກີດຖືກມື້ຖືກຍາມເຂົາໄປເນາະ. ເຈົ້າຕ້ອງປ່ຽນມື້ເກີດ. ຖືກມື້ເຂົາໄປຫຼິ້ນຊ້ຳ ເຂົາເລີຍບໍ່ເອົາໃຈ. ຄຽດບໍ່ຕອນນັ້ນ? ກໍຄຽດ. ຄຽດແລ້ວເຮັດໃດ? ເຂົາມາງໍບໍ່? ເຂົາງໍ ແຕ່ແບບ ເຂົາງໍນ້ອຍ ໆ. ແມ່ນ. ແຕ່ວ່າເຮົາຮັກເຂົາແຮງ ເຮົາກໍເລີຍໃຈອ່ອນ ກໍເລີຍເຂົາບໍ່ງໍ ກໍເລີຍໃຫ້ອະໄພເຂົາຊະ ຈົບເນາະ. ໂດຍ. ໂອ້ຍ ນີ້ແຫຼະ ນີ້ແຫຼະຜູ້ຍິງພີ່ນ້ອງເອີຍ. ເຫັນວ່າຮູບຫຼໍ່ເລືອກໄດ້ກະຢ່າສູ່ທຳລາຍຈິດໃຈຜູ້ແຊຜູ້ສາວຫຼາຍ ຜູ້ບ່າວກໍໄດ້ເນາະ. ເອົາ ນ້ອງວົງພີ່ນ້ອງເອີຍ. ຄັນບໍ່ທັນມີແຟນນີ້ ຕິດຕໍ່ໃຫ້ບ່າວສຸກເລີຍເດ້ນີ້. ເນາະ ບ່າວສຸກເນາະ. ຫາກເຮັດໃດກໍຢ່າເນາະ ຈອບເບິ່ງເນາະ ຈອບເບິ່ງກ່ອນ. ຜູ້ງາມ ຜູ້ບ່າວກໍຫຼາຍ ທຳມະດາ. ບໍ່ໄດ້ຍິນແລ້ວຜູ້ສາວບາດນີ້. ສຽງ ເອົ້າ ບ່າວສຸກໂທຫາສາວ. ອຸ້ຍ ໄອໂລແທ້ບາດນີ້. ເອົ້າ ເຂີນລະ ເຂີນ. ນີ້ໝູ່ນີ້ ເຫັນລະໝູ່ເຈົ້າຫະ. ເຈົ້າຕ້ອງຂອບໃຈໝູ່ ຕ້ອງຂອບໃຈໝູ່ເຈົ້າເດ້ ໃຫ້ລົມກັບຜູ້ບ່າວຫຼໍ່ຫະ. ໝູ່ເພິ່ນໄປເຮັດວຽກຢູ່ວຽງ ໄປເຮັດວຽກຢູ່ວຽງ. ເນາະ ຊິເບິ່ງອີ່ຫຍັງໝູ່ເຈົ້າ ເບິ່ງຫຼາຍໂພດແລ້ວນະ ມາເບິ່ງຜູ້ບ່າວພີ້. ນີ້ເຫັນບໍ່ ຈະປິດກ້ອງແລ້ວທາງນັ້ນບາດນີ້. ຂ້ອຍຈອກເດີ. ເອົ້າ ເອົ້າ ວ່າວຸ່ນແລ້ວບາດນີ້ ເອົ້າ ວຸ່ນວາຍແລ້ວ ບາດເພິ່ນມາເຫັນຕົວຈິງ. ໂດຍ. ເສັດບາດນີ້ ສາວບັນຊົງຈອງແລ້ວເດີ ບ່າວສຸກເດີ. ພໍດີບາດເພິ່ນມາເຫັນຕົວຈິງ ບໍ່ຫຼໍ່ຄືໃນກ້ອງ ມັນເຮັດຈັ່ງໃດ. ເອົ້າ ເອົ້າ ບາດນີ້ ເພິ່ນໄປຢູ່ວຽງຈັນດົນແລ້ວເນາະ. ອ້າຍອາຍຸຈັກປີແລ້ວ? ດຽວນີ້ 20 ປາຍ. ໂອ້ ພໍດີປັກເລີຍ. ພໍດີປັບເລີຍ. ໂອ້ຍ. ຈອງສັ້ນນອກຈອງເດີ. ໂອ້ ເສັດບາດນີ້ ບ່າວສຸກຖືກຈອງແລ້ວ. ໂອ້ ຜູ້ສາວກໍຍັງບໍ່ທັນໄດ້ບອກຮອດຊື່ຊ້ຳ. ບໍ່ທັນໄດ້ຮູ້ຊື່. ອັນ ຊື່ແນວໃດ? ຜູ້ສາວຊື່ແນວໃດ? ຫຼັກ 20. ໂດຍ. ຜູ້ສາວເຈົ້າຊື່ຫຍັງ? ເອົາແມວ ລາເລີກແມວ ລາເລີກກູມຶງ ລາເລີກກູມຶງ. ອາເຕີອະໄລເດ ລາວຊື່ແມວ. ຊື່ແມວ. ຊື່ແມວ. ສາວແມວ. ແມວ. ເອົ້າ ນີ້ແມ່ນສຸພາບແລ້ວເດ້. ບ່າວຫຼັກ 20 ກັບສາວບ້ານຊົງລົມກັນຢູ່ວຽງຈັນ. ມື້ໃດເຈົ້າຊິມາຖາມເນາະ? ສາວແມວ ສາວແມວ. ຂ້ອຍກໍມາບ້ານແລ້ວນີ້ ສອງສາມມື້. ບໍ່ແມ່ນເຫັນຜູ້ບ່າວບໍ່ ລະຢາກມາລະ. ຂ້ອຍຢາກເມືອສຳພາດນະ. ລາວຢາກເມືອສຳພາດ. ເອົ້າ ຄັນວ່າມາສຳພາດ ຊິມາສຳພາດ ຫຼືຊິມາຫາຜູ້ບ່າວ ອັນຜູ້ຖືກ້ອງຫັ້ນນະ? ຊິມາສຳພາດເນາະ. ມາຫາຜູ້ບ່າວແດ່. ປັບເລີຍວ່າຕິ ປັບເລີຍວ່າ. ຜູ້ບ່າວມີເມຍແລ້ວຕິ? ໂອ້ຍ ຍັງໂສດ ໂສດໆ ສົດໆ ອີກຫັ້ນນະ ທັງໂສດທັງສົດພ້ອມ. ຍັງບໍ່ທັນໄດ້ມີເມຍ. ຍັງໂສດໆ ເລີຍ. ຍັງລໍຢູ່ເນາະ ເພາະວ່າມີເມຍ. ປວດຫົວນຳສາວບ້ານຊົງເດ້ພີ່ນ້ອງເອີຍ. ກ້ອງກໍບໍ່ເປີດ. ກ້ອງຄືບໍ່ເປີດຊັ້ນນະ? ເປີດກ້ອງແມວ. ສາວແມວກໍໄດ້. ເປີດກ້ອງຕ້ອງໄປເລີຍເດີ. ອະໄລສຳພາດ. ອັດດຶກໆ ອັດຕັ້ງແຕ່ຕອນເຈົ້າລົມກັບອ້າຍທຳອິດພຸ້ນ. ເອີຍ. ໂອ້ ຜູ້ງາມເດີ ຊິບອກໃຫ້ນະ. ປັບເລີຍແມ່ນບໍ່? ບໍ່ ສາວແມວ ປັບເລີຍແມ່ນບໍ່? ສາວບ້ານສົງ. ແນ່ ປາດໂທ້ ເມື່ອໃດເຈົ້າຊິມາບ້ານຫັ້ນ? ອ້າວ ແລ້ວຊະ ລາວປິດແລ້ວ ສອງສາມມື້. ສຳພາດຄືສາວວົງບໍ່? ກະມາມື້ວານ ມາມື້ວານ. ຊື່ເຟສອະ ສຽງຄຳໜ້າກາຍ. ຂ້ອຍຢາກເບິ່ງສະພາບນະ. ສຽງຄຳໜ້າກາຍ ຮູ້ບໍ່? ບອກລາວເດີ ຮູ້ອ້າຍຕຽງຄຳໜ້າກາຍບໍ່? ສາວບ້ານສົງ ຮູ້ອ້າຍຕຽງຄຳໜ້າກາຍບໍ່? ສາວແມວຮູ້ບໍ່ ອ້າຍຕຽງຄຳ? ແມ່ນຫຍັງ? ອ້າຍຕຽງຄຳໜ້າກາຍ ຮູ້ບໍ່? ອໍ ອ້າຍຕຽງຄຳຫວາ? ອ້າຍຕຽງຄຳ. ຢ່າວ່າເດີວ່າແມ່ນໃຜຫວາ ເຈົ້າແມ່ນໃຜອີກຫະ? ຮະ? ອໍ ເຈົ້າແມ່ນໃຜຫວາ? ຂອບໃຈຫຼາຍໆເດີ ອີກສອງສາມມື້ຊິມາຫາເດີ. ໂດຍ ໂດຍ ໂດຍ. ເອົາ ສາວບ້ານສົງພີ່ນ້ອງ. ໂອເຄ ສາວແມວ ດຽວ ລົມກັບໝູ່ເຈົ້າສາ. ໂດຍ ໂດຍ ເວົ້າ ດຽວມາເທື່ອໜ້າມາ. ຈັກໜ້ອຍເວົ້າຫຼາຍ ບ່າວສຸກຊິຫຼົງມັກເຈົ້າຫາ. ໜ້ອຍລົມກັບເຈົ້າຫຼາຍ ບ່າວສຸກຊິຫຼົງມັກເຈົ້າ. ໂດຍ ຂ້ອຍກໍຮັກລາວຄືກັນ. ສາວບ້ານສົງນີ້ເຂົາລົມດີໆແທ້ຫວາ. ໂອ້ຍ ເອົາໃຫ້ໝູ່ເພິ່ນຊະ ເອົາ ລົບກວນເວລາເພິ່ນຫຼາຍ. ເອົາ ຂອບໃຈນ້ອງໆ ຂອບໃຈນ້ອງໆທຸກຄົນເດີ ຂອບໃຈນ້ອງໆ ຂອບໃຈທາງນ້ອງວົງ. ມື້ໜ້ານີ້ໄກ່ໂຕກະຕາກກະຕາກຢູ່ນີ້ ຈື່ໄວ້ເດີ ໄກ່ໂຕກະຕາກກະຕາກຢູ່ນີ້ ເຮົາຊິຈື່ໄວ້ ກິກໄວ້ກ່ອນ ກິກໄວ້ກ່ອນ. ໄປ ດຽວອອກເດີນທາງເນາະ ບ່າວສຸກເນາະ ໄທເຮົາ ດຽວໄປຫາສາວບ້ານຍາງຕໍ່. ຂອບໃຈທາງນ້ອງວົງຫຼາຍໆ ແລ້ວກະ ນ້ອງນັ້ນຊື່ຫຍັງເກາະ? ຮະ? ສາວສິດ. ຮະ? ສາວສິດ. ສາວສິດ ນ້ອງສິດ ນ້ອງວົງ ຂອບໃຈຫຼາຍໆ. ຜູ້ນັ້ນເພິ່ນເບິດສິດແລ້ວ ເພິ່ນລູກເພິ່ນຜູ້ດຽວເອົາຜົວຈ້ອຍ ເລີຍຍັງບໍ່ໄດ້ມ່ວນນຳແຕ່ເຮົາ ມາຈອບເບິ່ງແຕ່ເຮົາມ່ວນເນາະ. ໂດຍ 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 ໂດຍ.